ໃນວັນທີ 14 ເມສາ 2026 ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຈັດງານສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ທີ່ທ່ານ້ຳມີໄຊສະຫວ່າງ ແລະ ຕົບພະທາດຊາຍຢູ່ດອນປຸງ ກາງແມ່ນ້ຳຂອງ. ພາຍໃນງານໄດ້ມີຫຼາຍກິດຈະກຳ ເປັນຕົ້ນ ການສະແດງສິລະປະວັນນະຄະດີ ບັນດາບ້ານເທດສະບານເມືອງຫ້ວຍຊາຍ, ການແຂ່ງຂັນກິລາດຶງເຊືອກ, ກິລາປິດຕາຕີໝໍ້, ກິລາແລ່ນກະສອບ, ປະກວດຕົບພະທາດຊາຍ ແລະ ປະກວດອາຫານ. ເປັນກຽດເຂົ້າຮ່ວມງານໃນຄັ້ງນີ້ ມີທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເມືອງວຽງແກ່ນ, ແຂວງຊຽງຮາຍ, ແຂກຖືກເຊີນ ຕະຫຼອດຮອດມວນຊົນເຂົ້າຮ່ວມ. ທ່ານ ຈອມແພງ ວິໄລສານ ຄະນະປະຈຳພັກແຂວງ, ເລຂາພັກເມືອງ, ເມືອງຫ້ວຍຊາຍ ໄດ້ກ່າວວ່າ ການຈັດງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ທ່ານ້ຳມີໄຊສະຫວ່າງໃນຄັ້ງນີ້ ເປັນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມຂອງຊາວເມືອງຫ້ວຍຊາຍ ແຂວງບໍ່ແກ້ວ ທີ່ເຄີຍປະຕິບັດກັນມາແຕ່ດົນນານ, ພ້ອມທັງເປັນການສົ່ງເສີມການຄ້າ, ການບໍລິການ ແລະ ກິດຈະກຳການທ່ອງທ່ຽວຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ເຊິ່ງໄດ້ເລີ່ມການແຂ່ງຂັນແຕ່ເວລາ 9 ໂມງ. ການແຂ່ງຂັນຕົບພະທາດຊາຍຂອງບັນດາບ້ານ ເຊິ່ງໄດ້ຈັດຕັ້ງປະຕິບັດກັນມາຂອງທຸກໆປີ ທີ່ເຊື່ອກັນວ່າເປັນການສົມມາຄາລະວະແມ່ນ້ຳຄົງຄາ, ພະຍານາກ, ເຈົ້າຖິ່ນເຈົ້າຖານ, ເປັນການຂໍພອນໃຫ້ຊາວເມືອງຢູ່ເຢັນເປັນສຸກ, ທັງເປັນການຂໍພອນໃຫ້ຕົນເອງມີສຸຂະພາບແຂງແຮງ, ມີໂຊກມີໄຊຕະຫຼອດປີ ຕະຫຼອດໄປ. ຜ່ານການແຂ່ງຂັນກິລາ ແລະ ປະກວດອາຫານ, ເຫັນວ່າທີມນັກກິລາດຶງເຊືອກອັນດັບທີ 1 ແມ່ນບ້ານມົກກະຈອກ, ອັນດັບທີ 2 ແມ່ນບ້ານດອນ, ອັນດັບທີ 3 ບ້ານຫ້ວຍໝອນ, ອັນດັບທີ 4 ບ້ານໜອງຊາຍ. ກິລາປະເພດແລ່ນກະສອບ ອັນດັບທີ 1 ແມ່ນບ້ານວຽງໃໝ່, ອັນດັບທີ 2 ບ້ານນ້ຳຫໍ້ໃຕ້, ອັນດັບທີ 3 ບ້ານໜອງຊາຍ, ອັນດັບທີ 4 ບ້ານປະອອຍ. ກິລາປະເພດປິດຕາຕີໝໍ້ ອັນດັບທີ 1 ແມ່ນບ້ານດອນ, ອັນດັບ 2 ບ້ານວຽງໃໝ່, ອັນດັບທີ 3 ບ້ານໜອງຊາຍ, ອັນດັບທີ 4 ບ້ານຫ້ວຍໝອນ. ການປະກວດຕົບພະທາດຊາຍ ອັນດັບທີ 1 ແມ່ນບ້ານໃຫຍ່ຫ້ວຍຊາຍໃຕ້, ອັນດັບທີ 2 ບ້ານພິບູນທອງ, ອັນດັບທີ 3 ບ້ານໃຫຍ່ຫ້ວຍຊາຍເໜືອ, ອັນດັບທີ 4 ບ້ານວຽງໃໝ່ ແລະ ການປະກວດອາຫານ ອັນດັບທີ 1 ບ້ານໃຫຍ່ຫ້ວຍຊາຍເໜືອ, ອັນດັບທີ 2 ບ້ານປະອອຍ, ອັນດັບທີ 3 ບ້ານໃຫຍ່ຫ້ວຍຊາຍໃຕ້, ອັນດັບທີ 4 ບ້ານຂອນແກ້ວ. ໃຫ້ກຽດມອບລາງວັນຊະນະເລີດ ແລະ ລາງວັນຊົມເຊີຍແຕ່ລະປະເພດ ໂດຍແມ່ນຄະນະນຳຂອງເມືອງຫ້ວຍຊາຍຕາມລຳດັບ. ດ້ວຍບັນຍາກາດຟົດຟື້ນ, ມີຄວາມເບີກບານມ່ວນຊື່ນ ໃຫ້ແກ່ມວນຊົນຊາວເມືອງຫ້ວຍຊາຍ ກໍຄືແຂວງບໍ່ແກ້ວ. ເມືອງຫ້ວຍຊາຍເນາະ ຖືວ່າເປັນການມອບລາງວັນຊົມເຊີຍໃນຄັ້ງນີ້. ຂໍຊົມເຊີຍທຸກໆທ່ານເດີ ທີ່ໄດ້ມາຮ່ວມເປັນສ່ວນໜຶ່ງ.